ອັນນີ້ກຳລັງຊິເຂົ້າເບິ່ງ ຫຼືວ່າເຂົ້າຊົມຫໍພິພິທະພັນ ຢູ່ນະຄອນຫຼວງວຽງຈັນ ເພິ່ນກຳລັງກໍ່ສ້າງໃໝ່. ຍັງບໍ່ທັນສຳເລັດ. ອັນນີ້ຫ້ອງທີໜຶ່ງ ຫຼືວ່າຫ້ອງທຳອິດ. ນີ້ ຊິແກະສະຫຼັກເຖິງສອງຂ້າງເລີຍ. ຂ້າງນີ້ ຂ້າງນີ້ ກໍຍ່າງເຂົ້າມາຫ້ອງທີສາມ ຫ້ອງນີ້ແຮ່ງພິລຶກ ຄວາມອະລັງການມັນ. ອັນດັບເລີຍນີ້ ຈະມີແຫ່ງດຽວຢູ່ໃນປະເທດລາວ. ເພິ່ນແກະສະຫຼັກໄວ້ຮູບນີ້ ແຕ່ວ່າຊິເຂົ້າເລາະໄປທົ່ວຫຼືບໍ່ມື້ນີ້ ມັນກວ້າງອີ່ຫຼີ. ທາງເທິງກໍແກະອີກເນາະ ປາໂທ້ ແກະສະຫຼັກ. ມີຄົນເຂົ້າມາຊົມນີ້ບໍ່ຂາດເລີຍ. ອັນເດ ເພິ່ນເຮັດຮູບແຕ່ລະຊົນເຜົ່າ ແຕ່ລະຊົນເຜົ່າ. ອັນນີ້ຈັກຮູບຫຍັງອັນນີ້? ເຈົ້າແມ່ກວນອິມໂຕນີ້. ໂຕນີ້ຮູບຫຍັງອັນນີ້? ເບິ່ງ ອັນນີ້ຮູບ ບໍ່ໄດ້ໃສ່ຊື່ ຈັກຮູບຫຍັງ. ຖືວ່າແຕ່ລະຮູບບໍ່ຄູ່ແລ້ວອັນນີ້. ບໍ່ໄດ້ໃສ່ຊື່ໂຕນີ້ກະ. ສິງບໍ່ແມ່ນຫຍັງອັນນີ້ ຄ້າຍໆຄືສິງ. ຫ້ອງນີ້ເນາະ ໂອ້ ແກະກະດຸອີ່ຫຼີ. ບາດນີ້ຊິເຂົ້າໄປຫ້ອງນັ້ນອີກ.